ຕື່ນມາກໍຕົກແລ້ວພີ່ນ້ອງເອີຍ ຝົນຕົກກໍບໍ່ແຮງດອກ ຕົກຊຸມື້ຂະໜາດ ຕົກແຕ່ວັນທີ 1 ຮອດວັນທີ 5 ໂພດໂພ ແຕ່ນ້ຳບໍ່ມີຕົກ ນ້ຳໃນໄຮ່ນາບໍ່ມີ ຕົກຊຸມື້ຊຸເວັນຝົນ ມືດມາ ຕື່ນມາບໍ່ມີຫຍັງພີ່ນ້ອງ ກິດຈະກຳຄືໜຶ້ງເຂົ້າ ຕື່ນມາກໍໜຶ້ງເຂົ້າພີ່ນ້ອງ ໂອ້ ເຕັມຫວດ ໜຶ້ງເຂົ້າ ກວາດເຮືອນຮຽບຮ້ອຍ ຕູເຮືອນຮຽບຮ້ອຍ ພີ່ນ້ອງເອີຍ ຊີວິດປະຈຳວັນ. ຊາຍກໍຕື່ນມາກໍຫຼິ້ນໂລດ ຫຼິ້ນນຳໝານ້ອຍເພິ່ນ. ມາແລ້ວເດ້ຝົນພີ່ນ້ອງ ແຊດໆ ແຊດໆ ມາແລ້ວ. ເມື່ອຄືນກໍຕົກ ເມື່ອຄືນ ແດດກໍບໍ່ແຮງດອກ ພໍດີໄປໃສຍາກນະ ທາງເປື້ອນພີ່ນ້ອງເອີຍ. ຕົກມາໃຫ້ຫຍ້າຂຽວ ຫຍ້າຂຽວທຸ່ມເລີຍ ຂຽວທຸ່ມເລີຍພີ່ນ້ອງເອີຍ ທ້ອງຟ້າ. ຕອນນີ້ກໍ 6 ໂມງກວ່າໆ ແລ້ວພີ່ນ້ອງ. ເຫັດປວກບໍ່ອອກບໍ່ພີ່ນ້ອງເອີຍ ທາງພີ່ນ້ອງ ທາງນີ້ບໍ່ເຄີຍ ເຫັດປວກບໍ່ທັນອອກຈັກເທື່ອ ທາງບ້ານບັກຜູ້ໄທນີ້ພີ່ນ້ອງເອີຍ. ຕົກລິນປານເດືອນ 8 ເດືອນ 9 ພີ່ນ້ອງ ຕົກຊຸມື້ຊຸເວັນ ແຕ່ນ້ຳນີ້ບໍ່ມີ ງຶດຄືກັນພີ່ນ້ອງເອີຍ. ສັນຍານກໍບໍ່ຄ່ອຍດີດອກພີ່ນ້ອງ ໂອ້ ສັນຍານກໍ ສັນຍານຄືຂອງຂ້ອຍບໍ່ພີ່ນ້ອງ ສັນຍານຫຼັກ 9 ເຕີມລາຍເດືອນກະເຕີມ 95 ພັນ ໄດ້ 10 ມື້ ໃສ່ບອກວ່າລາຍເດືອນພີ່ນ້ອງເອີຍ ຈັ່ງໃດໄດ້ບາດ ເຕີມຕົວລູກສາວເຕີມມັນ 50 ພັນ ກໍຍັງ 3 ມື້ 2 ມື້ ເປັນ 60 ພັນກໍບໍ່ໄດ້ບາດ ໄດ້ 10 ມື້ ຈັກແນວໃດ ປານວ່າລາຍເດືອນພີ່ນ້ອງເອີຍ ຫຼັກ 9 ເດີພີ່ນ້ອງ ສັນຍານຫຼັກ 9 ນະ ບໍ່ດີອີ່ຫຼີ ອັນນີ້ຕ້ອງແກ້ໄຂ ຕ້ອງແກ້ໄຂໂລດສັນຍານນະພີ່ນ້ອງເອີຍ ໃຫ້ເພິ່ນມາແກ້ໄຂໂລດອັນນັ້ນນີ້ ໃສ່ມຶງນີ້ ສັນຍານຫຼັກ 9 ມັນບໍ່ດີຫຳເອີຍ ບອກເພິ່ນມາແກ້ໄຂຫຳ ໃສ່ ຢູ່ໃສ ເຮົາບໍ່ເຫັນເລີຍ ບໍ່ແມ່ນໂຕນີ້ ເຄືອຂ່າຍອັນນີ້ນະ ສັນຍານເພິ່ນຜູ້ຄວບຄຸມ ດູແລສັນຍານ ສັນຍານບໍ່ຄ່ອຍດີພີ່ນ້ອງເອີຍ ເຕີມ 60 ພັນ ເດືອນໜຶ່ງສອງເທື່ອເຕີມຍັງບໍ່ພໍພີ່ນ້ອງ ໂພດໂພ ສັນຍານຫຼັກ 9 ເຮົາບໍ່ໄດ້ເວົ້າໃສ່ດອກພີ່ນ້ອງເອີຍ ມັນບໍ່ດີອີ່ຫຼີສັນຍານ ສັນຍານຫຼັກ 9 ນະ ບໍ່ໄດ້ເລື່ອງອີ່ຫຼີ. ປ່ຽນຫຼັກ 4 ມາເອົານີ້ ປ່ຽນຫຼັກ 4 ລູກຊາຍວ່າ ປ່ຽນຫຼັກ 4 ມັນມີບໍ່ຫຼັກ 4? ມີ ມີແຕ່ຫຼັກ 7 ກັບຫຼັກ 5 ເອົາຫຼັກ 6 ເອົາຫຼັກ 6 ບໍ່ລູກ? ຫຼັກ 6 ແຮງນ້ອຍ ເອົາຫຼັກຫຍັງວະ? ເອົາຫຼັກ 10 ເອົາຫຼັກ 10 ຈັ່ງໃດລາວກໍເຕັ້ນໃຫ້ເບິ່ງອີກ ເຕັ້ນແຕ່ເຊົ້າແທ້ ຊິເຕັ້ນບໍ່ແຕ່ເຊົ້າ ໜາວປານ ຟ້ອນ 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 ເອົາ ຍ່າງມາພີ້ ຟ້ອນທາງນີ້ ອອກກຳລັງກາຍທາງນີ້ ຟ້ອນເດີ ໄປ ຟ້ອນ ຟ້ອນເດີ ໃຫ້ສົ່ງເທ່ໆເດ້ ຟ້ອນເທ່ໆໄປເດ້ ບໍ່ມີດົນຕີ ຟ້ອນບໍ່ເປັນບໍ່? ເປັນຄືເກົ່າແລ້ວ ຄັນຢາກຟ້ອນ ບໍ່ເປັນ ໂອ້ ເປັນຄືເກົ່າ ໂອ້ ມັນໜາວ ຟ້ອນບໍ່ເປັນດອກ ໂອ້ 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 ຄົນຫຍັງດື້ກະດອກກະເດຍພີ່ນ້ອງເອີຍ ຄົນດື້ພີ່ນ້ອງເອີຍ FC ວ່າມັນເປັນຕາແພງເດ້ ຄົນດື້ 6 ປີເດ້ພີ່ນ້ອງ ຊິຮອດ 6 ປີແລ້ວ ເຕັ້ນເປັນໝົດເພງໃດ ເປີດຕູ້ແລ້ວແມ່ນເຕັ້ນໂລດລູກຊາຍພີ່ນ້ອງ. ໂອ້ ທາງໃນ ປະບຸນຫຼັງເຫັດປວກຢູ່ບໍ່? ວ່າພື້ນສັນຍານ ໂອ້ຍ ເມື່ອຍແລ້ວນະພີ່ນ້ອງ ບໍ່ໄຫວ ເຕີມແຕ່ເງິນພີ່ນ້ອງ ອັນເຮົາຄ່ອຍນະ ຄ່ອຍເຕີມພີ່ນ້ອງເອີຍ 95 ພັນ ວ່າຊິໄດ້ເດືອນ ພັດໄດ້ 10 ມື້ ມາເຕີມອີກເມື່ອວານມື້ຊື່ນີ້ 95 ພັນຄືກັນ ເຕີມລາຍເດືອນໃຫ້ລູກຊາຍນີ້ ຈຳໄດ້ຊິໄດ້ຈັກມື້ພີ່ນ້ອງ. ໄດ້ຮອດເຄິ່ງເດືອນຢູ່ບໍ່ເດ. ຄັນບໍ່ໄດ້ກໍບໍ່ແຈ້ງເຮົາມານະພີ່ນ້ອງເນາະ ວ່າມັນໄດ້ເທົ່າໃດເດືອນເທົ່າໃດກໍວ່າກັນ. ອັນນີ້ເພິ່ນຂຽນລົງໃນອັນສະໝຸດ ໃນອັນນັ້ນ ໝ່ອງອັນນັ້ນວ່າ ເດືອນລະ 95 ເດືອນ 50 ເດືອນລະ 60 ບັດເຕີມໄປພໍໄດ້ແຕ່ 3 ມື້ເທົ່ານັ້ນ. ໂອ້ ຕາຍແລ້ວຄັນ ເຈັງຕາຍແລ້ວຄັນ ເຈັງຕາຍຄົນເຕີມແລ້ວພີ່ນ້ອງເອີຍ. ແຕ່ຄົນໄດ້ກໍຜູ້ລະຄືຂາຍໄປໄດ້ ຍາລະເກົ່າໄດ້ ໄດ້ເງິນເຮົາໄປຟຣີໆ ໃຊ້ບໍ່ຄຸ້ມຄ່າອີ່ຫຍັງເລີຍ. ສັນຍານກໍສະດຸດສະດິດອີກ. ເປັນນຳຝົນຕົກບໍ່ເນາະພີ່ນ້ອງ? ໂດຍ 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 ໂດຍ. ເຕັ້ນໃຫ້ເປັນໜາວະຕິ ບໍ່ມີເພງກໍເຕັ້ນບັດ ຝົນຕົກແລ້ວກໍເຕັ້ນເດ້ບັດ. ໂອ້ໂຫ ໂອ້ໂຫ ອອກກຳລັງກາຍແຕ່ເຊົ້າ. ໂອ້ ໂທ້ ເກັ່ງແທ້ວະ. ໂອ້ໂຫ ໂອ້ໂຫ ໂທ້ ບໍ່ມີດົນຕີເດ້ ລາວຟ້ອນເຊີຍໜ້ອຍ ຄວາມຂີ້ດື້ລາວນະ ທຳມະດາ. ໂອ້ ເປັນ ໂອ້ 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 ຝົນມາແຮງເຂົ້າ ແຮງເຂົ້າບາດ. ຮ້ອງເພງປາບ່ອນບໍ່? ອະປາຕິເທເທ ເພງຫຍັງບາດ? ເພງອະປາຕິເທເທນະ. ດື້ຄັກ. ໂອ້ຍ ເວົ້າມາລະ ໃຜເຄີຍເປັນຄືຂ້ອຍບໍ່ພີ່ນ້ອງ? ເຕີມລາຍເດືອນແລ້ວ ບໍ່ຮອດເດືອນນີ້ ຄອມເມັນມາເດີພີ່ນ້ອງເດີ ຂອງຫຼັກເກົ້ານະ. ຂ້ອຍນະບໍ່ຮອດເດືອນເຕີມ ເອົາແຕ່ 10 ມື້ 5 ມື້ກໍມີ 95,000 ພີ່ນ້ອງ ໂພດໂພເລີຍ. ຄອມເມັນມາເດີພີ່ນ້ອງເດີ ເຂົ້າມາເບິ່ງກໍຢ່າລືມກົດໄລກົດແຊພີ່ນ້ອງ. ຝົນມາແລ້ວພີ່ນ້ອງ. ບາຍບາຍ ບາຍບາຍພີ່ນ້ອງ. ຫິວ. ສັນຍານກໍຢູ່ໝ່ອງນີ້ແຫຼະພີ່ນ້ອງ ໝ່ອງເທິງກົກຄາມໄປນີ້ແຫຼະ ແຕ່ວ່າສັນຍານບໍ່ດີ ໃກ້ໆນີ້ ສັນຍານໃກ້ໂພດ ບໍ່ໄດ້ໄກດອກພີ່ນ້ອງເອີຍ ຢູ່ນີ້ແຫຼະ ໃກ້ເຮືອນເຮົານີ້ແຫຼະ. ຫິວຫຍັງລູກ? ເຂົ້າ. ຫິວຫຍັງ? ຫິວເຂົ້າບໍ່? ຫິວແຕ່ເຊົ້າແຕ່ຊຽວແທ້ ໃຫ້ກ່ອນ ຂ້ອຍຊ່ວຍເຂົ້າກ່ອນ ໄປໃສກໍບໍ່ໄດ້ ມາ ໂດຍ. ນະ ບໍ່ມີໝ່ອງນັ່ງອີ່ຫຼີນີ້ ຝົນຕົກລູກ ປຽກໄດ໋ນະ.